ະບາຍດີ ມື້ນີ້ເຮົາຊິມາຕຳໝາກຫຸ່ງກ່ອນເນາະ ແລ້ວກະພິກ ເກືອ ກະທຽມ ນ້ຳຕານ ຕາມດ້ວຍກະປິ ຕໍ່ດ້ວຍຜົງນົວ ຫຼັງຈາກນັ້ນຕຳໆໆໆ ຈາກນັ້ນເຮົາກະໃສ່ນ້ຳປາແດກລົງໄປເນາະ ໃສ່ສາມຊ້ອນ ຈາກນັ້ນເຮົາກະໃສ່ໝາກນາວລົງໄປ ຕາມດ້ວຍໝາກເລັ່ນ ຕໍ່ດ້ວຍໝາກກອກ ໃສ່ລົງໄປເລີຍ ຕາມດ້ວຍຖົ່ວຝັກຍາວ ຈາກນັ້ນເຮົາກະຕຳໆໆໆ ໂຍກໆໆໆ ໃສ່ປູດົງລົງໄປ ຈາກນັ້ນເຮົາກະຕາມດ້ວຍເສັ້ນໝາກຫຸ່ງ ນີ້ໃສ່ລົງໄປເລີຍ ຢ້ານບໍ່ອີ່ມ. ຫຼັງຈາກນັ້ນເຮົາກະມາຕຳຕໍ່ເນາະ ຕຳໆໆ ໂຍກໆ ຫຼັງຈາກຕຳແລ້ວ ເຮົາກະມາເທໃສ່ຈານເລີຍເນາະ ນີ້ ເປັນຕາແຊບບໍ່ທຸກຄົນ. ມີທອດປານຳເນາະທຸກຄົນ ນີ້ກັບເຂົ້າເຮົາແລ້ວແລ້ວ ມີທອດປາ ມີຕຳໝາກຫຸ່ງ ມີຜັກເລັກນ້ອຍເນາະ ຈາກນັ້ນເຮົາກະມາກິນກັນເລີຍເນາະທຸກຄົນ ມາກິນເຂົ້ານຳກັນເດີພີ່ນ້ອງ ມາໆໆ.